ເຈົ້າ ສະບາຍດີ. ມື້ນີ້ແມ່ນມື້ວັນທີ 18 ມື້ນີ້ໄປຈອບເບິ່ງສວນຢາງ. ໂອ້ ຈອບເບິ່ງສວນຢາງ ສວນຢາງເຮົາກໍໄດ້ 11 ມື້ນີ້. ຄິດວ່າທ່ານໃດທີ່ເຄີຍເຮັດມາກ່ອນແລ້ວ ເພາະວ່າຂ້າພະເຈົ້າເປັນມືໃໝ່ນີ້ນະ ແນວໃດກະວ່າມັນຊິລອດບໍ່ຕົ້ນຢາງດຽວນີ້. ນີ້ ຕົ້ນຢາງບໍ່ໄດ້ຕັດຕໍ່ຫຍັງເລີຍນີ້ ບໍ່ແຕ່ງຍອດ. ໄປຈອບເບິ່ງສວນ ຕິເບດອັນລະ. ນີ້ ຕົ້ນຢາງຫາກະ 11 ມື້.